1 ວັນກັບການໃຊ້ຊີວິດຢູ່ບ້ານເຮົາ ທຸກຄົນຄິດວ່າຂ້ອຍຊິຫາເງິນໄດ້ຈັກແສນ ແລະກະໃຊ້ເງິນເບິດໄປຈັກແສນໃນແຕ່ລະວັນ. ມື້ນີ້ເລີ່ມຄລິບຕັ້ງແຕ່ແກະຂີ້ຕາຕື່ນນອນຂຶ້ນມາເລີຍທຸກຄົນເອີຍ. ວິດີໂອນີ້ເປັນວິດີໂອທີ່ຍາວໆແດ່ເດີ, ຂ້ອຍຢາກໃຫ້ທຸກຄົນເບິ່ງວິດີໂອນີ້ຈົບແຮງຂະໜາດເລີຍ. ເພາະວ່າຂ້ອຍຕັ້ງໃຈເຮັດ ແລະກະຕັ້ງໃຈຖ່າຍວິດີໂອນີ້ຂະໜາດເລີຍທຸກຄົນ. ເລີ່ມຕົ້ນການໃຊ້ຊີວິດຂອງຂ້ອຍໃນໜຶ່ງມື້ ກໍຄືຫຼັງຈາກທີ່ຕື່ນນອນຂຶ້ນມາ ມື້ນີ້ກໍຊິອອກສວນຄືເກົ່າ. ມື້ນີ້ກໍຄືມີອໍເດີໝາກສີດາເດ້ທຸກຄົນ ປະມານ 10 ກວ່າໂລນີ້ແຫຼະ ແລ້ວກໍຕື່ນເຊົ້າມາກໍເລີຍຊິອອກມາເກັບໝາກສີດາກ່ອນໝູ່ເລີຍ. ເກັບຕອນເຊົ້າໆແບບນີ້ ຂ້ອຍກໍຊິອອກໄປຝາກໃຫ້ລູກຄ້າເລີຍເດີ ເພາະວ່າຖ້າສວຍແດ່ກໍຢ້ານລົດມາຮັບເຄື່ອງກ່ອນ. ມື້ນີ້ຮັບອໍເດີໄວ້ລູກຄ້າປະມານ 10 ກວ່າໂລເດີ ເພາະວ່າຢ້ານໝາກສີດາຢູ່ສວນບໍ່ພໍນະ. ລູກຄ້າກໍຄືພາກັນທັກມາຊື້ໝາກສີດາເກືອບທຸກມື້ເລີຍທຸກຄົນ. ແຕ່ກ່ອນປູກໝາກສີດາຢ້ານບໍ່ມີຄົນຊື້ຫັ້ນນະ ແຕ່ວ່າຕອນນີ້ຫັ້ນນະບໍ່ພໍຂາຍຊ້ຳ. ຫຼັງຈາກທີ່ເກັບໝາກສີດາແລ້ວ ແລ້ວກໍຄິດວ່າ ມື້ນີ້ຊິເຮັດຫຍັງກິນຫັ້ນນະ. ມື້ນີ້ຂ້ອຍກໍເລີຍຊິມາເກັບໝາກແຕງຢູ່ສວນ ຄິດວ່າຊິເກັບໝາກແຕງມາຕຳກິນເນາະທຸກຄົນ. ອາຫານເຊົ້າມື້ນີ້ກໍຄືຊິບໍ່ວິດຕຳໝາກແຕງ ແລ້ວກໍທອດໄຂ່ຫັ້ນແຫຼະໃນຫົວຂ້ອຍຕອນນີ້. ໝາກແຕງກໍເກັບເອົາສອງສາມໝາກກໍພໍແລ້ວເດີທຸກຄົນ. ນີ້ມີແຕ່ໝາກງາມໆ ເພາະວ່າໝາກແຕງຕອນນີ້ຫາກໍເລີ່ມເປັນໝາກ ແລ້ວກໍຊິເລີ່ມໄດ້ເກັບແລ້ວ. ເກັບໝາກແຕງກິນເຂົ້າກິນນ້ຳແລ້ວ ກັບມາຮອດເຮືອນກໍຊິກຽມແພັກໝາກສີດາສົ່ງລູກຄ້າເລີຍເດີທຸກຄົນ. ໝາກສີດາທີ່ລູກຄ້າທັກມາຊື້ກໍຊິເປັນລູກຄ້າປະຈຳຂ້ອຍເລີຍເດີ. ຂ້ອຍຮູ້ສຶກດີໃຈເດ້ ເວລາທີ່ຂ້ອຍຝາກໝາກສີດາໃຫ້ລູກຄ້າແລ້ວເຂົາເຈົ້າກັບມາຊື້. ຂ້ອຍຮູ້ສຶກວ່າ ໝາກສີດາເຮົາກໍໜ້າຊິແຊບຢູ່ ລູກຄ້າຈຶ່ງກັບມາຊື້ຄືນໃໝ່. ກ່ອງນີ້ຝາກໄປເຖິງອຸດົມໄຊພຸ້ນເດີທຸກຄົນ ກໍຄືຂ້ອຍຢູ່ສະຫວັນນະເຂດ ຝາກໄປອຸດົມໄຊກໍໃຊ້ເວລາປະມານ 5-6 ວັນເລີຍ. ໝາກສີດາກໍຍັງບໍ່ເປັນຫຍັງຢູ່ເດີ ແລ້ວກໍລູກຄ້າສັ່ງໄປສອງເທື່ອແລ້ວ. ລະຫວ່າງທີ່ຂ້ອຍກຳລັງແພັກໝາກສີດາ ກໍຄືມີຄົນມາຊື້ໝາກສີດານຳຮອດເຮືອນເລີຍທຸກຄົນ. ໝາກສີດາທີ່ແພັກຢູ່ກໍຄືບໍ່ໄດ້ແພັກຊ້ຳ ເພາະວ່າຊິຂາຍໃຫ້ເຂົາເຈົ້າກ່ອນ. ຕົວສົ່ງໃຫ້ລູກຄ້າກໍຄືຊິໄດ້ອອກມາເກັບໃໝ່ອີກແລ້ວ. ແລ້ວກໍພໍດີກັບແມ່ຄ້ານະ ເຂົາເຈົ້າສັ່ງໝາກຫຸ່ງພ້ອມຫ້າຖົງ. ມື້ນີ້ກໍເລີຍຊິອອກມາເກັບໝາກສີດາ ແລ້ວກໍເກັບໝາກຫຸ່ງອີກ. ມື້ນີ້ກໍຄືໄດ້ອອກສວນມາສອງຖ້ຽວເລີຍເດີທຸກຄົນ ຄາບເຊົ້ານີ້. ໝາກຫຸ່ງຫ້າຖົງໃຊ້ເວລາເກັບບໍ່ຮອດ 30 ນາທີກໍເປັນອັນແລ້ວເດີທຸກຄົນ ເພາະວ່າເກັບໝາກຫຸ່ງນີ້ມັນງ່າຍໜ້ອຍດຽວໜຶ່ງ. ເກັບຍັດໃສ່ຖົງແບບນີ້ ແລ້ວກໍກຽມໃສ່ລົດ ແລ້ວກໍກັບບ້ານແລ້ວ. ແວັບດຽວຂ້ອຍກໍຫາຍໂຕກັບມາຮອດເຮືອນແລ້ວທຸກຄົນ. ແລ້ວກໍຊິມາກຽມແພັກເບ້ຍໝາກຫຸ່ງຫັ້ນນະໃຫ້ລູກຄ້າຕື່ມອີກ ເພາະວ່າລູກຄ້າສັ່ງເບ້ຍໝາກຫຸ່ງຫັ້ນນະ 10 ຕົ້ນ. ແພັກເບ້ຍໝາກຫຸ່ງນີ້ເປັນອີ່ຫຍັງທີ່ແພັກຍາກທີ່ສຸດເລີຍທຸກຄົນເອີຍ ເພາະວ່າມັນຕ້ອງໄດ້ໃຊ້ຄວາມລະມັດລະວັງ ແລະ ອີກຢ່າງກໍຄືຕ້ອງເອົາຖົງມາຫໍ່ ແລ້ວກໍເອົາກະດາດຫັ້ນນະມາພັນເນາະ ເວລາທີ່ຝາກຂົນສົ່ງໄປຫັ້ນນະ ເບ້ຍໝາກຫຸ່ງເຮົາຈຶ່ງບໍ່ໄດ້ເປັນຫຍັງ. ນອກຈາກຫໍ່ຖົງຢາງແລ້ວ ກໍຕ້ອງເອົາກະດາດແຂງໆຫັ້ນນະມາພັນໃຫ້ມັນໄດ້ແບບນີ້ແຫຼະເນາະທຸກຄົນ. ເບ້ຍໝາກຫຸ່ງຕອນນີ້ກໍຄືບໍ່ໄດ້ມີເລີຍເດີທຸກຄົນ ມີແຕ່ເມັດພັນມັນໃຫ້ທຸກຄົນເອົາໄປຂ້າເອົາເອງເດີ. ເພາະວ່າຂ້ອຍຂາຍລອບນີ້ກໍຂາຍເປັນລອບສຸດທ້າຍແລ້ວ ເພາະວ່າສ່ວນຫຼາຍຂ້ອຍຈະບໍ່ໄດ້ໂພສຂາຍເນາະ ມີແຕ່ລູກຄ້າທັກມາຊື້ຢູ່ຂໍ້ຄວາມເອົາ. ເພາະວ່າຂາຍຂອງຫຼາຍກໍຢ້ານທຸກຄົນເບື່ອກັນຫັ້ນນະ ກໍເລີຍສ່ວນຫຼາຍຊ່ອງຂອງຂ້ອຍກໍເລີຍຈະບໍ່ເນັ້ນຂາຍເຄື່ອງເນາະ. ລູກຄ້າຢາກໄດ້ ຫຼືວ່າລູກຄ້າປະຈຳນີ້ ເຂົາເຈົ້າຈະທັກມາຊື້ເປັນປະຈຳເລີຍ. ລູກຄ້າຂ້ອຍທຸກຄົນເຂົາເຈົ້າກໍເປັນຕາຮັກຢູ່ເດີ ບອກວ່າບໍ່ມີ ບໍ່ມີ ເຂົາເຈົ້າກໍຍັງຊູຊີເອົາໃຫ້ໄດ້ເລີຍທຸກຄົນເລີຍ. ຫຼັງຈາກທີ່ແພັກເຄື່ອງແລ້ວກໍຊິກຽມຫາທີ່ຢູ່ ແລ້ວກໍເບີໂທບ່ອນສົ່ງເນາະທຸກຄົນ. ຫາຍາກແຮງຂະໜາດເລີຍ ເພາະວ່າຂ້ອຍຈະມີສອງເພຈເນາະ ທັງເພຈ ແລ້ວກໍທັງແອັບແດ່ ແລ້ວກໍທັງຕໍ່ໆນຳ ກໍຄືຫາທີ່ຢູ່ຍາກແຮງຂະໜາດເລີຍ. ແພັກເຄື່ອງແລ້ວກໍກຽມເອົາເຄື່ອງໄປຝາກເລີຍທຸກຄົນ. ຫຼາຍຄົນບອກວ່າຂ້ອຍຄືຫາເງິນເກັ່ງແທ້ ຢາກບອກວ່າກິນກໍເກັ່ງຄືກັນເດີທຸກຄົນ. ຄືມື້ນີ້ໄປຝາກເຄື່ອງຫັ້ນນະ ໄດ້ເງິນຍັງບໍ່ຮອດແສນຊ້ຳ ແຕ່ພໍກັບມານີ້ຂ້ອຍຊື້ຂອງກິນເຕັມໄມ້ເຕັມມືກັບມາເລີຍ. ຂອງກິນຂອງຂ້ອຍມື້ນີ້ກໍຊິມີກະຫຼ່ຳ ປາທູເນາະທຸກຄົນ ແລ້ວກໍເຂົ້າປຸ້ນ ເພາະວ່າຊິຊື້ເຂົ້າປຸ້ນນະເມືອເຮັດນ້ຳກິນ ແລ້ວກໍຊື້ນ້ຳມາກິນພ້ອມເນາະ. ລວມທັງເບິດກໍຄືເບິດ 120,000 ກີບເດ້ ຄາບເຊົ້ານະ. ຫາເງິນມື້ນີ້ຍັງບໍ່ຮອດແສນຊ້ຳ ແຕ່ວ່າຊື້ເຄື່ອງກິນຫັ້ນນະເບິດ 120,000 ກີບແລ້ວ. ແລະນີ້ກໍເປັນອາຫານທ່ຽງຂອງຂ້ອຍເດີ ເພາະວ່າອາຫານເຊົ້ານະຈະໄດ້ຕຳໝາກແຕງ ແລ້ວກໍທອດໄຂ່ກິນ. ຫຼັງຈາກທີ່ໄປຝາກເຄື່ອງກັບມາກໍກຽມເຮັດກິນ ແລ້ວກໍເພີ່ມພະລັງເນາະທຸກຄົນ. ກິນເຂົ້າປຸ້ນຢູ່ດີໆ ກໍຄືໄດ້ຍິນຂ່າວວ່າມີປາຂຶ້ນເນາະທຸກຄົນ. ມື້ນີ້ກໍຄິດວ່າຢາກໄປກວດມອງຫາປາອີກແລ້ວ ເລີຍຊິໄປກວດມອງຫາປາຢູ່ບ້ານທ່າຂາມທຸກຄົນ. ລະຫວ່າງຊິເດີນທາງໄປກວດມອງກໍຕ້ອງເຕີມນ້ຳມັນອີກ 50 ພັນ. ມື້ນີ້ກໍຄືເບິດໄປ 170,000 ກີບແລ້ວ. ເຕີມນ້ຳມັນແລ້ວກໍກຽມເດີນທາງໄປເລີຍທຸກຄົນ. ມື້ນີ້ຊິເດີນທາງໄປບ້ານທ່າຂາມເດີ ໄປກວດມອງຢູ່ນ້ຳເຊເນາະ. ເຂົາເຈົ້າບອກວ່າປາຂຶ້ນຫັ້ນນະ ປາຂຶ້ນຫຼາຍໆວ່າຊັ້ນ. ຂີ່ລົດມາຄາວດຽວກໍຮອດແລ້ວທຸກຄົນ ທາງເຂົ້າບ້ານທ່າຂາມ. ທາງເຂົ້າບ້ານທ່າຂາມກໍຊິເປັນຂຸມດິນແດງແບບນີ້ເດີ. ມາລອບກ່ອນນະຂຸມບໍ່ຫຼາຍແບບນີ້ເລີຍ ແຕ່ພໍກັບມາລອບນີ້ກໍຄືຂຸມຫຼາຍກວ່າເກົ່າ. ຂະໜາດອັນນີ້ຫາກະເຂົ້າລະດູຝົນເດ້ນີ້. ນີ້ມາຮອດເຮືອນບ່ອນທີ່ຈະໄປກວດມອງແລ້ວທຸກຄົນ. ເຂົາເຈົ້າບອກວ່າວານນີ້ນະກວດລອບດຽວໄດ້ປາເຕັມກະຊາມແບບນີ້. ມາເຫັນແບບນີ້ກໍຄືຂຶ້ນໃຈແຮງຂະໜາດເລີຍທຸກຄົນ. ແຕ່ພໍລົງມາເບິ່ງຢູ່ນ້ຳເຊນະ ມີແຕ່ເຮືອນທຸກຄົນເອີຍ. ເຂົາເຈົ້າພາກັນໄປກວດມອງເອົາປາເນາະ. ບໍ່ຮູ້ວ່າມື້ນີ້ຊິໄດ້ບໍ່ ມາລຸ້ນນຳກັນເລີຍເດີທຸກຄົນ. ເວົ້າແລ້ວເຮົາກໍກຽມໂຕອອກໄປພາຍເຮືອໄປກວດມອງເດີທຸກຄົນ. ເບິ່ງ ຄົນນະຫຼາຍອີ່ຫຼີ ຫຼາຍແທ້ຫຼາຍວ່າເລີຍ. ມອງທີ່ອອກມາກວດມື້ນີ້ກໍຈະເປັນມອງ 3 ເຊັນເຄິ່ງເນາະທຸກຄົນ. ປາກໍຈະປະມານ 2-3 ນິ້ວມືເຮົານີ້ແຫຼະ. ເຮືອກໍຈະພາຍເອົາເດີ ເພາະວ່ານ້ຳເຊນະມັນຈະບໍ່ຄ່ອຍໄຫຼຫັ້ນນະ ກໍເລີຍພາຍເອົາ ແລ້ວກໍຊິໄຫຼມອງແບບນີ້ແຫຼະທຸກຄົນ. ເຮົາຍັ້ງໄວ້ແບບນີ້ ແລ້ວກໍຊິປະໃຫ້ມັນໄຫຼລົງໄປຕາມຮ່ອງນ້ຳເລີຍ ແລ້ວກໍຊິກຽມໄປຢາມເນາະທຸກຄົນເນາະ. ແບບວ່າເຮົາໄຫຼໄປເລື້ອຍໆແລ້ວນະ ຮອດເວລາຢາມເຮົາກໍຢາມເນາະທຸກຄົນ. ກໍຄືພາກັນໄຫຼໄປໄກເຕີບ ແລ້ວກໍຊິມາຢາມລອງເບິ່ງເດີທຸກຄົນ ວ່າມັນຊິຖືກບໍ່. ມາລຸ້ນນຳກັນເລີຍວ່າມາກວດມອງມື້ນີ້ນະ ຊິໝານຢູ່ບໍ່. ຢາມໄປຢາມມາເບິ່ງຊົງແລ້ວກໍຄືຊິບໍ່ໝານເນາະທຸກຄົນ ເພາະວ່າເຂົາເຈົ້າບອກວ່າວານນີ້ນະປາຂຶ້ນຫຼາຍໆ ແຕ່ພໍມາມື້ນີ້ນະປາບໍ່ຄ່ອຍຖືກມອງເລີຍວ່າຊັ້ນ. ມື້ນີ້ກໍຄືຊິເປັນກິນແຫ້ວເນາະທຸກຄົນ ກໍຄືພໍໄດ້ປີ້ງຢູ່ເດີ ແຕ່ວ່າມັນບໍ່ໄດ້ຫຼາຍຄືວານນີ້ຫັ້ນນະ. ແລ້ວກໍມາເຫັນປາເຂົາເຈົ້າກວດມອງນະທຸກຄົນ ເບິ່ງເປັນຕາສະອອນແຮງຂະໜາດເລີຍ. ເຂົາຂາຍໂລໜຶ່ງມີແຕ່ 30 ພັນກີບທຸກຄົນ ຂ້ອຍກໍເລີຍຊື້ມາເລີຍ 7 ໂລ. ບາງຄົນເຂົາເຈົ້າກໍຂາຍ 40 ພັນເດີ. ທຸກຄົນຈື່ບໍ່ວ່າມື້ນີ້ຂ້ອຍໃຊ້ເງິນໄປເທົ່າໃດແລ້ວ? ກໍຄືອອກໄປຊື້ຂອງກິນນະເບິດຢູ່ແລ້ວ 170 ພັນ ແລ້ວກໍມາຊື້ປາອີກ 200,000 ກັບ 10 ພັນ. ຕອນນີ້ຂ້ອຍເບິດໄປ 330 ພັນແລ້ວທຸກຄົນເອີຍ ຍັງບໍ່ຄ່ຳຊ້ຳ. ຄືແບບນີ້ແຫຼະ ຫາມາແລ້ວກໍກິນໄປເນາະທຸກຄົນ ບໍ່ຕ້ອງຄິດຫຍັງຫຼາຍດອກ. ຫຼັງຈາກທີ່ໄດ້ປາມາແລ້ວກໍກຽມຕຳໝາກຫຸ່ງທຸກຄົນ ໄດ້ປີ້ງປາ ແລ້ວກໍມີງຽນປາພ້ອມ. ຢາກບອກວ່າເປັນອີ່ຫຍັງທີ່ແຊບທີ່ສຸດເລີຍອາຫານມື້ນີ້ຫາ ບໍ່ໄດ້ກິນແຕ່ດົນ ແຕ່ພໍໄດ້ມາກິນແລ້ວກໍແຊບອີ່ຫຼີທຸກຄົນ. ໄອ້ປານີ້ຢາກບອກວ່າມັນຄັກຂະໜາດເລີຍພວກເຈົ້າເອີຍ ແລ້ວກໍກິນນຳກັນຫຼາຍໆຄົນແບບນີ້ນະ ຮັບຮອງວ່າແຊບທີ່ສຸດເລີຍ. ມື້ນີ້ຂ້ອຍຫາເງິນໄດ້ 400,000 ກວ່າທຸກຄົນເອີຍ ແຕ່ວ່າໃຊ້ໄປແລ້ວ 300,000 ກວ່າ. ຕົກແລງມາກໍເງິນເຫຼືອກິນໃຫ້ມັນເບິດເລີຍທຸກຄົນ ບໍ່ຕ້ອງເກັບໄວ້ ເພາະວ່າມື້ໜ້າກໍຫາໃໝ່.